ຕົ້ມນ້ຳໄວ້ແລ້ວເນາະ. ອັນນີ້ເສັ້ນ ເສັ້ນໝີ່ຕົວນີ້ ເສັ້ນເຝີແຊບຊຽງຂວາງ ເຝີຊຽງຂວາງ. ຕົ້ມພ້ອມກັນເລີຍ ໄດ້ຕົ້ມແລ້ວ. ອັນນີ້ແມ່ນສະດາແຊບຂອງແທ້. ກະຕຽມອັນນີ້ລະ ເອົາເສັ້ນນີ້ໃສ່ ຕົວນີ້ໃສ່ກ່ອນກໍໄດ້ ເພາະວ່າອັນ ເພິ່ນໄປສ່ອງອັນກ້ອງຈຸລະທັດເບິ່ງເບາະ ຖືວ່າມັນມີໂຕເດ້ ມັນມີໂຕຢູ່ຄ່ອນມັນ ຄ່ອນຫົວ ຄ່ອນກົ້ນມັນນະມີໂຕ ແລ້ວຄືຢ້ານກິນ ມາຕົ້ມເອົາ ຕົ້ມສະໝີ່. ລ້າງເນາະ. ເລີຍ. ຈະເຄື່ອງປຸງໃສ່ ຈະເຄື່ອງປຸງໃສ່ ແຊບ ສອງຖົງ ປະມານມູນຄ່າ 50,000 ນີ້ພີ່ນ້ອງ 50,000. ແຊບ. ໄປຕັ້ງເສົາເດ້ນີ້ພີ່ນ້ອງ. ໂອ້ ຈັກຕົ້ນຮູ້ນະ. ສອງຕົ້ນແລ້ວຫັ້ນ. ໂອ້ ມື້ນີ້ບໍ່ໜາວປານໃດ ວານນີ້ໜາວພຸ້ນ. ສອງຕົ້ນ. ໂອ້ ສອງຕົ້ນເນາະ ໝານໆ. ເອົາ ມື້ເຊົ້າພໍ່ເຈົ້າມາຫວາ? ແລ້ວເປັນໃດ ເມື່ອຍ? ບໍ່ ລາວມາລອງຕິ ດຽວພັກຜ່ອນກ່ອນເນາະ. ຕ້ອງກິນຕໍ່ ແລ້ວ ແລ້ວ ເຮັດດີຂະໜາດພີ່ນ້ອງ ກະເພາະນີ້ຮັບຢູ່ບໍ່ນີ້ ແຊບໆ. ມັນທັນໄດ້ປຸງຫຍັງເພີ່ມ ຕັກເລີຍບາດນີ້. ເຮົາເອົານີ້ໃສ່ແລ້ວມັນເປັນສີຫວານໆ ກ່ອນພີ່ນ້ອງ ເຮົາໝາກໄມ້ໃສ່ ຕາງນ້ຳຕານເລີຍ. ໄປກິນພຸ້ນ. ແລ້ວຕັ້ງເສົາກະ ວ້າຍ. ກິນ ກິນ. ນັ່ງກິນໄດ້ແລ້ວ ຈຶ່ງອຸ່ນ. ສົກບ່ວງ. ອັນນີ້ແມ່ນຕ່ອນກ່ອນ ນີ້ແມ່ນຍໍ. ລະ ປົນກັນເລີຍ ເສັ້ນກະປຽກກະປື 50 ພັນໄດ້ຫຼາຍເດ້ ມີຍໍທັງສອງອັນ ຍໍອົບ ຮ້ອນ. ປົມ ປົມບໍ່ໄດ້ປອກເປືອກ. ແຊບ ຫວານເນາະ ຫອມຫວານ ຄ່ອຍໆກິນ ມັນຮ້ອນ. ແຊບ ບໍ່ທັນໄດ້ປຸງຫຍັງເລີຍ. ເອົາມາໃສ່ ພໍດີເລີຍ. ໝາກສັກແຊງໃສ່ກໍໄດ້ນະ ໂຕບໍ່ມີເມັດເນາະ. ຫອມຫວານ. ມັນກ້ອງ ມັນແກ້ວ ມັນດ່າງ ມັນຕົ້ນຫຍັງກໍໃສ່ໄດ້ນະເນາະ. ເສັ້ນເຝີຊຽງຂວາງ.